ກ່ຽວກັບການຈະເລີນຈິດຕະພາວະນາ, ກ່ຽວກັບການພັດທະນາຈິດ ຫຼືວ່າບາງຄົນເຂົ້າໃຈວ່າການນັ່ງສະມາທິບໍ, ການທຳອານາປານະສະຕິບໍ, ການຈະເລີນພາວະນາບໍ, ການອີ່ຫຍັງກະຢ່າ, ບາງຄົນກະອັນດຽວກັນ ແຕ່ວ່າເວົ້າຊື່ຕ່າງກັນ. ແຕ່ວ່າເຮົາຊິມາເວົ້າເລື່ອງ ສະຫຼຸບແລ້ວຄືໃຫ້ຈິດນະຢູ່ກັບລົມຫາຍໃຈ, ໃຫ້ຈິດນະຢູ່ກັບລົມຫາຍໃຈ, ຫາຍໃຈເຂົ້າກະຮູ້ວ່າເຂົ້າ, ຫາຍໃຈອອກກະຮູ້ວ່າອອກ. ແລ້ວນະບໍ່ໃຫ້ຈິດນະສົ່ງອອກນອກ, ບໍ່ໃຫ້ຈິດມັນໄປຄິດທາງອື່ນ, ບໍ່ໃຫ້ຄິດທາງອື່ນ ນອກຈາກໃຫ້ມາຢູ່ກັບລົມຫາຍໃຈ. ເມື່ອຈິດເນາະ ມັນຄິດໄປແລ້ວ ແລ້ວເຮົາກໍດຶງກັບມາຢູ່ທີ່ລົມຫາຍໃຈເຮົາຄືເກົ່າ. ອັນນີ້ຄືການທຳອານາປານະສະຕິ ຫຼືການທຳສະມາທິ ຫຼືການທຳຈິດຕະພາວະນາ. ອັນນີ້ກໍເປັນຫຼັກການເລັກໆນ້ອຍໆ ແຕ່ມັນກໍຕ້ອງໃຊ້ຫຼັກການນີ້. ອັນນີ້ເຮົາກະມາເວົ້າຕໍ່ເນາະ, ຍຸງກະຫຼາຍໆ. ບັດນີ້ຈິດເຮົາມີດວງດຽວເນາະ, ເມື່ອມັນຄິດໄປທາງອື່ນແລ້ວ ຄັນເຮົາດຶງກັບມາ ມັນກະມາ, ມັນຊິໄປໃສ? ເພາະວ່າມັນມີດວງດຽວ. ແຕ່ມັນກະໄປອີກ ແລ້ວມັນກະມາ. ຄັນເຮົາບໍ່ຄວບຄຸມມັນ ມັນກະໄປເລື້ອຍໆ ໄປລ່ອງລອຍໄປເລີຍ ນັ້ນນີ້ນະ. ແປວ່າລົມຫາຍໃຈນີ້ ເປັນສິ່ງທີ່ຜູກມັນ. ມັນເໝືອນກັບເຮົາຜູກແບ້ ຜູກງົວ ຜູກໝາ ຜູກແມວ ຜູກໄກ່ ຜູກເປັດນີ້ແຫຼະ ໃຫ້ມັນບໍ່ໄປ. ໂຕອັນລົມຫາຍໃຈນີ້ຄືຫຼັກ, ຄືຫຼັກຜູກມັນໄວ້ ບໍ່ໃຫ້ມັນໄປ ປະມານນີ້ນະ. ແລ້ວດຶງກັບມາຢູ່ກັບລົມຫາຍໃຈ. ເມື່ອມັນຄິດແລ້ວກໍຢ່າໄປຫງຸດຫງິດກັບມັນນະວ່າມັນຄິດ, ເພາະວ່າມັນເຄີຍຄິດຢູ່ແລ້ວ, ມັນປົກກະຕິມັນຄິດຢູ່ແລ້ວ. ແລ້ວເຮົາຊິມາບັງຄັບມັນ ເໝືອນກັບເຮົາຊິບັງຄັບໝາ, ໝາທີ່ວ່າມັນຢູ່ໃນບ້ານໃນເຮືອນເຮົາ ເຮົາບໍ່ເຄີຍຜູກ ຫຼືວ່າແມວເຮົາບໍ່ເຄີຍຜູກ. ແລ້ວເຮົາມື້ໃດມື້ໜຶ່ງແລ້ວເຮົາມາຜູກມັນ, ມາຜູກມັນ ມັນກໍບໍ່ຄຸ້ນບໍ່ຊິນແລ້ວ, ມັນກໍຢາກໄປ, ມັນກໍຢາກໂດດເດັ່ນ, ຢາກດ່ອງ, ຢາກກັດເຊືອກອອກ, ຫງຸດຫງິດຫງຸດໝັດ, ມັນບໍ່ເຄີຍຜູກເນາະ. ແຕ່ເມື່ອມັນກໍເໝືອນກັບເຮົາອັນມານັ່ງສະມາທິນີ້ແຫຼະ. ແຕ່ເກົ່າເຮົາກໍປ່ອຍມັນຄິດໄປເລີຍ, ມັນຢາກຄິດໄປໃສກໍປ່ອຍມັນຄິດເນາະ, ມັນຢາກປ່ອຍ ມັນຢາກຄິດໄປໃສເຮົາກໍໃຫ້ມັນຄິດໄປເລີຍ. ບັດນີ້ມື້ໃດມື້ໜຶ່ງແລ້ວພັດເຮົາພັດຢາກທຳສະມາທິ, ບັດນີ້ຢາກທຳສະມາທິແລ້ວຢາກອັນນັ້ນ ຢາກຜູກມັນ, ມັນບໍ່ຢາກຍອມເດ້, ມັນກໍຢາກຄິດໄປແລ້ວ, ມັນເຄີຍຄິດເນາະ, ເພາະວ່າມັນເຄີຍຄິດໄປເລື້ອຍໆນະ, ມັນເຄີຍຄິດຕະຫຼອດ. ບັດນີ້ເຮົາມາບັງຄັບມັນໃຫ້ມັນຢູ່ໃນການຄວບຄຸມຂອງເຮົາ, ມັນກໍບໍ່ຢາກທຳ, ມັນກໍບໍ່ຢາກຢູ່ໃນຄວາມຄວບຄຸມຂອງເຮົາແລ້ວ, ມັນເຄີຍໄປເນາະ, ມັນກໍເຄີຍໄປຕະຫຼອດຫັ້ນນະ. ອັນນີ້ກໍເຊັ່ນດຽວກັນ, ບາງຄົນວ່າ ໂອ້ຍ ນັ່ງລົງໄປແລ້ວມັນຄືຄິດຫຼາຍແທ້, ມີແຕ່ຄິດ ມີແຕ່ແນວຢາກຄິດ. ມັນກໍແມ່ນຫັ້ນແຫຼະ, ມັນປົກກະຕິຢູ່ແລ້ວ, ເພາະວ່າເຮົາບໍ່ເຄີຍຜູກມັນເດ້, ເຮົາບໍ່ເຄີຍບັງຄັບມັນ, ເຮົາບໍ່ເຄີຍບັງຄັບມັນ, ມັນກໍດີ້ນເປັນທຳມະດາ. ອັນນີ້ຖືວ່າເປັນທຳມະດາ. ເມື່ອຮູ້ມັນຢາກຄິດແນວນັ້ນກໍຄິດ, ແຕ່ວ່າຄິດແລ້ວກໍດຶງກັບມາ, ຄິດແລ້ວກໍດຶງກັບມາ, ຄິດແລ້ວກໍດຶງກັບມາ, ກໍສ່ຳນັ້ນແຫຼະ. ອັນເທັກນິກຂອງມັນກໍບໍ່ໄດ້ມີຫຍັງຫຼາຍ, ກໍຢ່າໄປຄິດວ່າ ໂອ້ຍ ຢາກສະຫງົບເດ້, ມັນຄືບໍ່ສະຫງົບ, ມັນຄືບໍ່ສະຫງົບຄືເພິ່ນ. ໄປຮູ້ໄດ້ຈັ່ງໃດວ່າເພິ່ນສະຫງົບ? ສະແດງວ່າບາງເທື່ອເພິ່ນກໍຝຶກຝົນນະ, ຝຶກຝົນເລື້ອຍໆ, ຜູກມັນເລື້ອຍໆ ຈົນມັນຄຸ້ນມັນຊິນ, ຜູກມັນຢູ່ຫັ້ນແຫຼະ, ມັດມັນໄວ້, ມັນຢາກໄປກໍບໍ່ໃຫ້ມັນໄປ, ຫຼືວ່າມັນເຄີຍໄປແລ້ວມັນ ເອົາ ປ່ອຍມັນໄປແລ້ວກໍມັດອີກ, ປ່ອຍມັນໄປແລ້ວກໍມັດອີກ, ມັດ ມັດ ມັດເຂົ້າ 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 ຈົນຈຳຄໍມັນພຸ້ນ. ບັດນີ້ມັນໄປໃສບໍ່ໄດ້, ມັນຄິດໜ້ອຍໜຶ່ງດຶງກັບ, ມັນຄິດໜ້ອຍໜຶ່ງດຶງກັບ. ເຮົາເຮັດຫຍັງກໍຢ່າ, ຄັນເຮົາເຮັດເລື້ອຍໆ ເຮັດເລື້ອຍໆ ແລ້ວມັນຊິຊຳນານ, ເຮັດເລື້ອຍໆ ແລ້ວມັນຊິເກີດຄວາມຊຳນານ. ເມື່ອເກີດຄວາມຊຳນານແລ້ວ ເຮົາກໍມີຄວາມຊ່ຽວຊານດ້ານນັ້ນ ດ້ານຈິດນີ້. ໂອ້ ບັດນີ້ມັນບໍ່ແມ່ນສະເພາະແຕ່ອັນຕອນເຮົານັ່ງສະມາທິໄດ໋. ບັດນີ້ເວລາເຮົາໄປໃສ ເຮັດວຽກເຮັດງານ ຊິຄິດຫຍັງທຳຫຍັງ ມັນກໍສາມາດຄວບຄຸມຈິດຕົວເອງໄດ້ໄດ໋. ບັດນີ້ເຮົາຊິເປັນນາຍເໜືອຈິດ. ໂຕການນັ່ງສະມາທິນະ ຄືການໄປຝຶກຫັດ, ສ່ຳວ່າໄປຮຽນໃນຫ້ອງຮຽນກໍວ່າແມ່ນ. ແຕ່ບັດນີ້ເຮົາຄືອອກຕົນຍາດໂຍມເນາະ ຕ້ອງໄດ້ທຳມາຫາກິນ, ຕ້ອງໄດ້ໄປຫັ້ນມານີ້, ຕ້ອງໄດ້ລ້ຽງຊີບ, ຕ້ອງໄດ້ທຳການງານຕ່າງໆ, ຕ້ອງໄດ້ເຈີຜູ້ຄົນຫຼາຍໜ້າຫຼາຍຕາ, ທຳການຄ້າ, ຕ້ອງຄົບຄ້າສະມາຄົມ, ຕ້ອງສົນທະນາກັນ, ຕ້ອງມີໄຫວພິບ, ມີຈັ່ງໃດກໍມັນຈັ່ງເອົາຕົວລອດຫັ້ນນະ. ສະນັ້ນເຮົາມາຝຶກຕົວນີ້ນະ, ປະໂຫຍດຂອງການຝຶກສະມາທິນີ້ ບາງຄົນກໍຊິບໍ່ເຫັນປະໂຫຍດຂອງມັນ, ແຕ່ອາດຕະມາພາບຊິຢາກບອກວ່າມັນມີປະໂຫຍດຫຼາຍ, ຫຼາຍອີ່ຫຼີ, ຫຼາຍ ຫຼາຍກວ່າໝູ່ເລີຍແຫຼະ. ຫຼາຍ, ມີປະໂຫຍດຫຼວງຫຼາຍ. ມັນສາມາດເຮັດໃຫ້ເຮົານີ້ໃຈເຢັນລົງໄດ້, ມັນສາມາດເຮັດໃຫ້ເຮົາບໍ່ຫງຸດຫງິດ, ບໍ່ລຳຄານໃຈ, ມັນສາມາດເຮັດໃຫ້ເຮົາແບບສະຫງົບໄດ້, ເຮັດໃຫ້ເຮົາຈາກໂມໂຫ ເຮົາກໍບໍ່ໂມໂຫ, ເພາະວ່າເຮົາເຫັນມັນເດ້. ໂອ້ ເຮົາເຫັນມັນ ມັນຢາກຮ້າຍແລ້ວເນາະ ອັນນີ້ເນາະ. ໂອ້ ອັນນີ້ໃຈຢາກຮ້າຍ, ເຮົາກໍດຶງກັບມາລົມຫາຍໃຈຄືນ. ອັນນີ້ມັນຢາກໄດ້ຂອງຜູ້ອື່ນ, ມັນຢາກເອົາປຽບຜູ້ອື່ນ, ມັນຢາກດ່າຄົນອື່ນ, ມັນຢາກຮ້າຍລູກຮ້າຍເຕົ້າ, ມັນຢາກຮ້າຍພໍ່ຮ້າຍແມ່, ມັນຢາກຮ້າຍເອື້ອຍອ້າຍນ້ອງ, ມັນຢາກຮ້າຍຜົວຮ້າຍເມຍ, ມັນຢາກຮ້າຍກັນແລະກັນ ຍ້ອນຄວາມຖືຕົວຖືຕົນ ຫຼືວ່າຍ້ອນຫຍັງກໍຢ່າ, ແຕ່ວ່າໃຫ້ເຮົາເຫັນຄວາມຢາກຮ້າຍທີ່ມັນເກີດຂຶ້ນ. ເຮົາເຫັນແລ້ວ ແລ້ວກະມັນກໍເໝືອນກັບເຮົາໄປເຫັນຈິດທີ່ມັນອອກໄປຈາກລົມຫາຍໃຈແລ້ວ ເຮົາດຶງກັບຄືນມາ. ເມື່ອອາລົມຕົວນັ້ນມັນເກີດຂຶ້ນແລ້ວ, ຄວາມຢາກຮ້າຍ, ຄວາມໂລບ, ຄວາມໂກດ, ຄວາມຫຼົງມັນເກີດຂຶ້ນມາແລ້ວ, ເຮົາກໍສາມາດກັບຄືນສູ່ລົມຫາຍໃຈເຮົາ ແລ້ວກໍມາພິຈາລະນາວ່າມັນແມ່ນບໍ່? ມັນຖືກຕ້ອງແລ້ວບໍ່? ມັນບໍ່ຜິດບໍ່? ເຮົາເວົ້າຕົວນີ້ໄປ ມັນບໍ່ເຮັດໃຫ້ເຂົາລຳບາກບໍ່? ເຮົາເຮັດຕົວນີ້ມັນບໍ່ບຽດບຽນຄົນອື່ນບໍ່? ນັ້ນນີ້ນະ. ອັນນີ້ມັນກໍເປັນການເຕືອນສະຕິ ແລະເຮັດໃຫ້ຈິດໃຈເຮົານີ້ບໍ່ຫງຸດຫງິດ ບໍ່ລຳຄານ ບໍ່ລຳຄານ. ມີຫຍັງກະ ເມື່ອບໍ່ມີຫຍັງເຮັດກໍນັ່ງຢູ່ ແລ້ວກະເບິ່ງລົມຫາຍໃຈເຈົ້າຂອງ. ເບິ່ງໄປ ເບິ່ງໄປ ແລ້ວກໍຟັງທຳມະ ຟັງຂອງແບບ ຟັງທຳມະທີ່ຄູບາອາຈານທີ່ເພິ່ນໄດ້ເທດໄດ້ສອນ ແລ້ວກໍເອົາມາທົບທວນ ເອົາມາຄິດ ເອົາມາໄຕ່ຕອງ ແລ້ວກໍເອົາມາໄປນຳໃຊ້ໃນຊີວິດ ມັນໄດ້ໂຕນີ້ ຖືວ່າມັນມີປະໂຫຍດຕໍ່ຊີວິດຫຼາຍໆເດີ ພວກສະມາທິນີ້ ເພາະວ່າເຮົາຊິຮູ້ທັນຈິດໃຈເຮົານະ ຮູ້ທັນຄວາມໂກດ ເມື່ອຮູ້ທັນຄວາມໂກດແລ້ວ ເຮົາຮູ້ວ່າມັນບໍ່ດີເນາະ ຄວາມໂກດມັນບໍ່ມ່ວນດອກ ໃຜໂກດກໍບໍ່ມ່ວນ ໃຜເກີດຄວາມໂກດກໍບໍ່ມ່ວນໃນໃຈ ໂອ້ຍ ຈິດໃຈມັນກະວົນກະວາຍ ມັນຮ້ອນ ມັນຮົນ ມັນບໍ່ສົດບໍ່ຊື່ນນະ ເຮົາໂກດຜູ້ໃດກໍໄດ້ ເຮົາໂກດຫຍັງກໍຢ່າ ເຮົາມີຄວາມຢາກຮ້າຍ ຢາກໂມໂຫຫຍັງນີ້ ມັນກໍສະແດງອອກມາດ້ວຍກາຍ ດ້ວຍວາຈາ ແຕ່ໂຕມັນສະແດງກ່ອນໝູ່ ຄືມັນສະແດງອອກທີ່ໃຈກ່ອນ ມັນສະແດງທີ່ໃຈເຮົາແລ້ວ ມັນຈັ່ງອອກມາທາງຄຳເວົ້າ ມັນຈັ່ງອອກມາທາງການກະທຳ ແຕ່ວ່າມັນເລີ່ມທີ່ໃຈ ໃຈເປັນນາຍ ໃຈເປັນປະທານ ແລ້ວມັນຈັ່ງອອກມາທຳ ຖືວ່າຄົນທີ່ໄປຂ້າໄປຕີໝູ່ ຄົນທີ່ດ່າຮ້າຍໝູ່ ຄົນທີ່ເວົ້າບໍ່ດີ ເວົ້າດ່າ ເວົ້າຄຳຫຍາບແນວນີ້ ເວົ້າກະແທກແດກທັງ ແປວ່າມັນເກີດຈາກໃຈເຂົາກ່ອນ ມັນຮ້ອນຮົນໃນໃຈກ່ອນ ມັນພະຍາບາດກ່ອນ ມັນໂກດກ່ອນ ແລ້ວມັນຈັ່ງອອກມາເປັນຄຳເວົ້າ ບໍ່ມີດອກວ່າເວົ້າໄປແລ້ວຈັ່ງໄປໂກດ ມັນຕ້ອງໂກດກ່ອນ ມັນຕ້ອງມີຄວາມຄິດບໍ່ພໍໃຈກ່ອນ ມັນຕ້ອງມີຄວາມຄິດບໍ່ພໍໃຈແລ້ວ ແລ້ວມັນກໍຈັ່ງອອກມາທາງເປັນຄຳເວົ້າ ບໍ່ພໍໃຈໃຜກໍເລີຍໄປບອກຜູ້ນັ້ນວ່າ ຂ້ອຍບໍ່ມັກແນວນີ້ ຂ້ອຍບໍ່ມັກແນວນີ້ ແນວນີ້ນະ ແຕ່ວ່າເມື່ອມັນເກີດຂຶ້ນມາແລ້ວ ບາງເທື່ອກໍຄືອາດຕະມາຍົກຕົວຢ່າງເນາະ ຄືແບບຕອນນີ້ແລງເນາະ 5 ໂມງແລງກວ່າແລ້ວ ມັນກໍມີຍຸງມີຫຍັງມານະ ກໍມີຍຸງມາກັດມາຕອມມາໄຕ່ ແຕ່ມັນກໍ ບາງເທື່ອມັນກໍກັດ ບາງເທື່ອມັນກໍຂົບ ແຕ່ວ່າເຮັດແນວໃດ ເມື່ອມັນຂົບແລ້ວກໍໄລ່ມັນ ຫຼືວ່າແບບວ່າເຮົາກໍຫາແນວມາປ້ອງກັນ ກໍຈູດຍຸງ ຈູດແນວກັນຍຸງບໍ່ ຈູດທູບບໍ່ ເປີດພັດລົມບໍ່ ເຮັດແນວໃດກໍຕາມ ເຮັດໃຫ້ບໍ່ມີຍຸງ ຫຼືວ່າເມື່ອມັນກັດແລ້ວ ເຮົາກໍໄປຫາທາແນວຫັ້ນກັນຍຸງ ໂດຍທີ່ບໍ່ຕ້ອງໃຫ້ໃຈເຮົາໄປໂມໂຫກັບມັນຫັ້ນນະ ໂດຍທີ່ບໍ່ຕ້ອງໄປ ໂອ້ຍ ຢ່າໄປຄຽດມັນຫັ້ນນະ ມັນກໍທຳມາຫາກິນ ມັນກໍຫາກິນ ເພາະມັນຫິວເນາະ ມັນກໍ ອາຫານມັນກໍເປັນເລືອດ ຄືເລືອດຂອງມະນຸດ ເລືອດຂອງສັດ ມັນກໍໄປຫາກິນຕາມວົງຈອນຊີວິດຂອງມັນ ກໍບາງເທື່ອບັດນີ້ມັນມາກິນເຮົາ ມັນມາກັດເຮົາ ມັນເຮັດໃຫ້ເຮົາຄັນ ບາງເທື່ອຊິໄປໂກດມັນ ມັນກໍສົມຄວນຢູ່ບໍ່ ໄປໂກດຍຸງ ບາງເທື່ອດ່າຍຸງອັນນີ້ ມັນກໍເຮັດໃຫ້ຈິດໃຈເຮົາມັນເສົ້າໝອງ ມັນກໍໂກດ ມັນກໍຄຽດ ມັນກໍ ຊິໄປໂກດເຮັດຫຍັງເລື່ອງເລັກໆນ້ອຍໆສ່ຳນີ້ນະ ອັນນີ້ຍົກຕົວຢ່າງເລື່ອງເລັກໆນ້ອຍໆເດ້ນີ້ ຍຸງນະ ນັບຍຸງນ້ອຍໆ ຄັນແມ່ນຊິໄປໂກດ ໂກດລູກ ໂກດເຕົ້າ ໂກດເພື່ອນ ໂກດຄົນອ້ອມຂ້າງ ໂກດໝາ ໂກດແມວ ເຮີ້ຍ ມັນໝາມາກິນອາຫານເຮົາແລ້ວນີ້ ໂອ້ຍ ມັນກິນອາຫານເຮົາແລ້ວນີ້ ມັນເລຍອາຫານເຮົາແລ້ວ ແລ້ວບັດນີ້ເຮົາກໍເລີຍວ່າ ໂອ້ຍ ມັນກໍ ເຮົາຢາກຮ້າຍມັນນະ ແຕ່ວ່າບັດ ແຕ່ເມື່ອເຮົາມີສະຕິແລ້ວ ເອົ້າ ບາງເທື່ອເຮົາໄວ້ບໍ່ດີເອງນະ ເຮົາບໍ່ຮອບຄອບເອງ ມັນກໍເລີຍເຮັດໃຫ້ໝາມາກິນໄດ້ຫັ້ນນະ ກະໂກດໄປກະສ່ຳນັ້ນ ມັນກໍບໍ່ໄດ້ເຮັດໃຫ້ຫຍັງມັນດີຂຶ້ນຫັ້ນນະ ກະເປັນ ເຮົາກໍມີຄວາມສະຫຼາດທາງດ້ານຄວາມຄິດ ບໍ່ພໍໂກດກໍບໍ່ຕ້ອງໂກດ ໂກດໄປກໍບໍ່ມີປະໂຫຍດ ແລ້ວກໍມັນກໍສົ່ງຜົນເສຍຕໍ່ຈິດເຮົາຊື່ໆ ແລ້ວມັນກໍບໍ່ໄດ້ມີປະໂຫຍດຕໍ່ເຮົານະ ອັນນີ້ໃຈເຮົາມັນກໍຮ້ອນຮົນກະວົນກະວາຍ ແຕ່ຖ້າວ່າເຮົາເຂົ້າໃຈແລ້ວ ກະບວນການຄວາມໂກດນັ້ນ ເຮົາກໍບໍ່ໂກດ ແລ້ວກໍເຮົາກໍຢູ່ສະບາຍສະບາຍ ກໍບໍ່ເດືອດຮ້ອນຫຍັງ ເທົ່ານັ້ນແຫຼະ ມັນກໍບໍ່ໄດ້ມີຫຍັງ ແຕ່ຮັບຮອງວ່າ ຖ້າວ່າເຂົ້າເຖິງສະມາທິ ຫຼືວ່າເຂົ້າເຖິງ ເຮົາເຫັນລົມຫາຍໃຈ ເຮົາຢູ່ກັບລົມຫາຍໃຈແລ້ວ ແລ້ວເຮົາເຫັນຈິດທີ່ມັນເກີດຂຶ້ນແລ້ວ ເຮົາກໍເຫັນຈິດທີ່ມັນເກີດຂຶ້ນແລ້ວ ແລ້ວເຮົາດຶງກັບຄືນມາຢູ່ລົມຫາຍໃຈແລ້ວ ແລ້ວກໍໃຫ້ມີຄວາມຊຳນານແບບນີ້ແຫຼະ ຮັບຮອງວ່າຄວາມຄິດເຮົາຊິປ່ຽນ ອາລົມເຮົາຊິເຢັນລົງ ເຮົາຊິມີປັນຍາຂຶ້ນ ແລ້ວກໍມີຄວາມມີສະຕິ ມີສະຕິວ່າຄວນເຮັດຫຍັງກ່ອນ ຄວນເຮັດຫຍັງຕາມຫຼັງແລ້ວ ແລ້ວມັນຫງຸດຫງິດບໍ່ ມັນຫງຸດຫງິດບໍ່ ມັນຫງຸດຫງິດນຳຫຍັງ ແນວບໍ່ສົມຄວນຫງຸດຫງິດກໍບໍ່ຫງຸດຫງິດ ແນວນີ້ນະ ແນວສົມຄວນຫງຸດຫງິດກໍບໍ່ຫງຸດຫງິດ ແນວນີ້ນະ ເພາະວ່າຄວາມຫງຸດຫງິດ ຄວາມລຳຄານໃຈ ຄວາມລຳຄານນັ້ນ ມັນກໍເຮັດໃຫ້ໃຈເຮົາມັນເສົ້າໝອງ ຄືບາງເທື່ອເຂົາເປີດເພງຢູ່ທາງຂ້າງເຮືອນເຮົາເນາະ ເຮົາວ່າເຮົາລັກໄລ່ນັ້ນນີ້ນະ ແລ້ວໂມໂຫນະ ໂມໂຫ ກະເຮັດແນວໃດເນາະ ກະເຂົາກະເປີດ ເຂົາກະຢາກມ່ວນຂອງເຂົາ ກະເລື່ອງຂອງເຂົາຫັ້ນແຫຼະ ເຮັດແນວໃດເຮົາກະຮັກສາໃຈເຮົາເອງ ຢ່າໄປສົ່ງໃຈອອກໄປນອກ ເມື່ອຮູ້ວ່າ ໂອ້ ມັນຄິດບໍ່ດີແລ້ວເນາະ ເປັນຫຍັງເຂົາຄືເປີດດັງແທ້ ເປັນຫຍັງມັນຄືມັນສົ່ງຜົນຕໍ່ໃຈເຮົາເນາະ ໂອ້ຍ ເຮົາໄປຄິດນຳເຂົາ ເຮົາໄປຄິດ ຈິດໃຈເຮົາໄປອອກນອກເອງ ຈິດໃຈເຮົາມັນໄປຄິດໃນສິ່ງນັ້ນເອງ ເອົາຈິດອອກນອກ ມັນກະເຮັດໃຫ້ເຮົາເກີດຄວາມໂມໂຫ ຄວາມລຳຄານໃຈ ແຕ່ວ່າຖ້າວ່າເຮົາວ່າ ໂອ້ ກະເລື່ອງຂອງເຂົາແຫຼະ ດຽວເຂົາກໍບໍ່ເປີດເບິດມື້ດອກຫັ້ນນະ ດຽວເຂົາກໍເຊົາ ເຂົາກໍບໍ່ເປີດທຸກມື້ ແນວນີ້ນະ ຫຼືວ່າບາງທີເຮົາກໍເປີດ ເຂົາກໍຊິລຳຄານຄືກັນຫັ້ນນະ ມັນກະແຟໆ ບາງເທື່ອເຮົາກໍເປີດຄືກັນນະ ສຽງເພງບໍ່ ແນວນີ້ ເທື່ອເຮືອນເຮົາກໍເຄີຍເປີດ ບາງຄັ້ງເຮົາເຄີຍເປີດແລ້ວ ເຮືອນເຂົາບໍ່ເປີດ ເຮືອນເຂົາກໍຊິໄດ້ຍິນສຽງເພງເຮົາ ສະນັ້ນແຫຼະ ມັນກະສູສີກັນຫັ້ນນະ ມັນກະແຟໆກັນ ບາງ ມັນກະເລີຍແບບ ມາຄິດດ້ວຍຫຼັກເຫດຜົນແລ້ວກະ ເຂົາກະມັນມ່ວນເນາະ ການກິນລ້ຽງ ການສັງສັນເຮຮາ ມັນກະມ່ວນ ເຈົ້າກະເຄີຍແນວນັ້ນຄືກັນ ອັນນີ້ກະເອົາອະໄພໃຫ້ກັນແລ້ວກະແລ້ວໄປ ເຮົາກະໄປເຮັດອັນອື່ນ ເຮົາບໍ່ສົ່ງຈິດອອກໄປ ເຮົາໄດ້ຍິນຢູ່ ແຕ່ວ່າເຮົາບໍ່ຟັງ ໄດ້ຍິນຢູ່ແຕ່ບໍ່ເຂົ້າໃຈ ເຂົ້າໃຈບໍ່? ບາງເທື່ອກະຍິນຢູ່ໃນຫູນີ້ແຫຼະ ກະບໍ່ໃສ່ໃຈມັນ ແລ້ວກະແລ້ວ ກະບໍ່ໄດ້ເກີດຫຍັງເລີຍແຫຼະ ໄດ້ຍິນແຕ່ບໍ່ຟັງ ຟັງຢູ່ແຕ່ບໍ່ເຂົ້າໃຈ ແນວນີ້ນະ ອັນນີ້ກະເປັນຂໍ້ຄິດຈາກການຝຶກສະມາທິເດ້ ອັນນີ້ຈາກການຝຶກສະມາທິ ເຮັດໃຫ້ຈິດໃຈເຮົາມັນປ່ຽນໄປໃນທາງທີ່ດີ ປ່ຽນໄປໃນທາງທີ່ໃຈເຢັນລົງ ທີ່ມີເຫດຜົນ ທີ່ໂຕທີ່ເຮົາເຄີຍໂກດແລ້ວແຫຼະ ເຮົາກໍຫາຍຈາກຄວາມໂກດນັ້ນ. ຈາກທີ່ຍຸງມັນມາກັດເຮົາແລ້ວ ເຮົາໂມໂຫໂທໂສ ເຮົາແບບ ອຸ້ຍ ຫງຸດຫງິດນະ ລຳຄານ ເຮົາກໍຫຍັງກໍປັດໄປຫັ້ນນະ ກໍເລື່ອງຂອງມັນ ມັນກໍຫາກິນຂອງມັນ ເຮົາກໍຕ້ອງປ້ອງກັນຕົວເຮົາຫັ້ນນະ. ອັນນີ້ແປວ່າ ຈາກການໄປເຫັນຈິດນະ ຈາກການໄປເຫັນຈິດເກີດດັບ ແລ້ວເຮົາເປັນນາຍເໜືອມັນ ຢ່າໃຫ້ມັນເປັນນາຍເໜືອເຮົາ. ເຮົາຊິຄວບຄຸມຈິດຕົວເອງໄດ້ ແລ້ວກະມີປັນຍາໃນການວິເຄາະ ໃນການພິຈາລະນາ ໃນການເຮັດວຽກເຮັດງານນີ້ຄືກັນ. ເຮົາຊິລຳດັບໄດ້ວ່າຄວນເຮັດຫຍັງກ່ອນ ຄວນເຮັດຫຍັງຫຼັງ ຄວນໄປຕອນໃດທີ່ມັນຈະທັນເວລາກັບວຽກກັບງານ. ສົມມຸດວ່າເຂົ້າວຽກ 8 ໂມງ ຫຼືວ່າເຂົ້າໂຮງຮຽນ 8 ໂມງ ເຮັດແນວໃດເຮົາຊິໄປທັນ? ເຮົາຕ້ອງບັງຄັບມັນວ່າ ມັນຕ້ອງໄປກ່ອນຕອນຈັກໂມງຈັ່ງທັນ ແລ້ວກໍຕ້ອງໄປກ່ອນ. ຖ້າມັນຮອດໂມງ ຮອດເວລາມັນກໍຕ້ອງໄປໃຫ້ມັນທັນກັບເວລາ ແລ້ວເຮົາສາມາດຄຳນວນໄດ້. ແຕ່ວ່າຄັນເຮົາບໍ່ຄວບຄຸມຈິດນີ້ ໂອ້ຍ ຈັກໜ້ອຍກ່ອນ ຈັກໜ້ອຍຈັ່ງໄປທັນຢູ່ດອກ ບາງເທື່ອກໍຊ້າກໍຢ່າມັນຫັ້ນນະ. ແຕ່ວ່າຄັນບັດນີ້ ຄັນເຮົາມີຄວາມຊຳນານເລື່ອງຈິດແລ້ວ ເຮົາຊິວ່າ ເອີ ໄປໃຫ້ມັນທັນ ເຂົາຈັ່ງບໍ່ເວົ້າໃຫ້ ມັນຈັ່ງບໍ່ມີຈຸດອ່ອນ ໄປມັນທັນ ກະທັນໂມງທັນເວລາ ກະດີຕໍ່ເຮົາ ເຮົາກໍມີລະບຽບວິໄນຫັ້ນນະ. ບາດນີ້ມັນກະໄປໃຊ້ໃນຊີວິດປະຈຳວັນໄດ້ຕະຫຼອດເລີຍ. ຄັນເຮົາມີຄວາມຊຳນານເລື່ອງຈິດແລ້ວ ບາດນີ້ເຮົານັ່ງຢູ່ຊື່ໆບໍ ເຮົາໄປໃສມາຫັ້ນມານີ້ແລ້ວ ແລ້ວມັນບໍ່ໄດ້ເຮັດຫຍັງ ເຮົາກໍເບິ່ງ ນັ່ງເບິ່ງລົມຫາຍໃຈ ນັ່ງເບິ່ງກໍບໍ່ເຖິງຂັ້ນທີ່ຈະມານັ່ງເບິ່ງໃດ ເຮົານອນເບິ່ງກໍໄດ້ ຍາມເຮົາຍ່າງເຮົາເບິ່ງກໍໄດ້ ຍາມເຮົາຢືນເຮົາເບິ່ງກໍໄດ້ ເຖິງວ່າຍ່າງຫັ້ນມານີ້ກໍເບິ່ງລົມຫາຍໃຈໄປ. ນອນ ສົມມຸດນອນບໍ່ຫຼັບ ຄືນອນບໍ່ຫຼັບນີ້ແປວ່າມັນຄິດຫຼາຍ ມັນກໍແກ້ໂລກນອນບໍ່ຫຼັບໄດ້ ມັນສາມາດແກ້ໂລກນອນບໍ່ຫຼັບໄດ້. ນອນບໍ່ຫຼັບນີ້ມັນຄິດນັ້ນຄິດນີ້ ຄິດຈອກຫຼອກແຈກແຫຼ ຄິດໄປແລ້ວ ປຸງໄປເດ້ ສັງຂານມັນປຸງ ສັງຂານຄືຄວາມຄິດປຸງແຕ່ງ ມັນປຸງໄປແຫຼະ ມັນເຮັດໃຫ້ເຮົານອນບໍ່ຫຼັບ. ຄິດໄປອະດີດແດ່ ຄິດໄປອະນາຄົດແດ່ ຄິດໄປທົ່ວທີບທົ່ວແດນ ໂດຍທັງໆທີ່ເວລານັ້ນເປັນເວລານອນ. ບັດນີ້ ຖ້າເຮົາຝຶກສະມາທິແລ້ວ ເຮົາມີອຳນາດເໜືອຈິດແລ້ວ ເຮົາສັ່ງຈິດໄດ້ວ່າ ມັນເປັນເວລານອນ ເຮົາບໍ່ສົມຄວນຄິດ ເຮົາຕ້ອງພັກຜ່ອນ ຫຼືວ່າອະດີດກໍຢ່າ ເຮົາກໍຄິດມາ ມັນກໍໄຮ້ປະໂຫຍດ ມັນກໍຊ່ອຍຫຍັງບໍ່ໄດ້ ມັນບໍ່ເຮັດຫຍັງດີຂຶ້ນ ອະນາຄົດກໍຍັງມາບໍ່ເຖິງ ກໍຊິໄປຄິດຫຍັງມັນຫຼາຍແທ້. ເຮົາຄວນນອນດີກວ່າ ເອົາເຫື່ອເອົາແຮງໄວ້ ແລ້ວກໍຍາມນອນກໍ ເຮົາກໍຢູ່ກັບລົມຫາຍໃຈ ຫາຍໃຈເຂົ້າ ຫາຍໃຈອອກ ຮູ້ ຫາຍໃຈເຂົ້າ ຫາຍໃຈອອກ ຮູ້ ແລ້ວມັນຫຼັບເອງ. ຄັນເຮົາບໍ່ໄດ້ຄິດໄປທາງອື່ນ ເຮົາບໍ່ໄດ້ຄິດຫຼາຍນະ ມັນກໍຫຼັບເອງ ມັນບໍ່ຫຼັບຍ້ອນຄວາມຄິດ. ຄືພະອາຈານພຸດທະທາດເພິ່ນເວົ້າ ພຸດທະທາດພິກຂຸເພິ່ນເວົ້າວ່າ ຄັນຄົນບໍ່ຫຼັບນີ້ ຄັນຄົນນອນບໍ່ຫຼັບ ຄົນຄິດຫຼາຍນີ້ ອາຍແມວ ເພິ່ນວ່າ ອາຍແມວ. ແມວມັນບໍ່ມີໄດ້ວ່າມັນນອນບໍ່ຫຼັບ ແມວນະ ມັນບໍ່ໄດ້ຄິດຫຍັງຫຼາຍເດ້ ມັນກິນແລ້ວ ແລ້ວມັນກໍໄປຫານອນ ໄປນັ່ງຢູ່ ໄປນອນສະບາຍ ມັນບໍ່ໄດ້ຄິດຫຍັງຫຼາຍ ມັນບໍ່ໄດ້ມີວ່າເປັນໂລກເຈັບຫົວ ເປັນໂລກໄມເກຣນ ເປັນໂລກຊຶມເສົ້າ ກໍບໍ່ມີໄດ້ແຫຼະ ກໍບໍ່ສູ່ປານເຫັນປານໃດ. ມັນກໍກິນແລ້ວມັນກໍນອນ ມັນກໍໃຊ້ຊີວິດຂອງມັນ. ບັດນີ້ຄົນເຮົາຄັນນອນບໍ່ຫຼັບແລ້ວ ຄັນຍັງຄິດຫຼາຍຢູ່ ຄັນກິນເຂົ້າກໍບໍ່ແຊບ ນອນກໍບໍ່ຫຼັບນີ້ ອາຍແມວ ອາຍແມວ. ແມວມັນບໍ່ໄດ້ມີໄດ້ວ່າໄປກິນຢາປາລາ ກິນຢາແກ້ປວດ ກິນຢານອນຫຼັບແນວນີ້ນະ ເພື່ອໃຫ້ນອນຫຼັບ. ແມວມັນກໍໄປຫຼິ້ນໄປຫົວຂອງມັນ ແລ້ວແຕ່ສະຖານະການຂອງມັນ ມັນກໍໄປ ໄປມັນກໍມາໄປຫາກິນ ກິນແລ້ວກໍນອນສະບາຍ ແລ້ວກໍຕື່ນມາກໍກິນ ໄປຫາຢູ່ຫາກິນຂອງມັນ ຫຼິ້ນ ບາງເທື່ອມັນກໍຫຼິ້ນຄົນດຽວມັນ ເອົາມືມັນເຕາະຫັ້ນເຕາະນີ້ ໄປຄຸບມັນແມງໄມ້ແມງຕອກ ແລ້ວມັນເມື່ອຍມັນກໍນອນ. ແຕ່ເຮົານີ້ຕິ ຄືວ່ານອນກໍບໍ່ຫຼັບ ຄິດນັ້ນຄິດນີ້ ຄິດສາລະພັດແນວນີ້ ເປັນໂລກປະສາດ ເປັນໂລກໄມເກຣນ ເປັນໂລກເຈັບຫົວມົວເກົ້າ ຕ້ອງໄດ້ຫາຢາປາລາມາກິນ ຕ້ອງໄດ້ຫາຢານອນຫຼັບມາກິນ ນັ້ນນະ. ອັນນີ້ກໍຝາກໄວ້ເດີວ່າ ສະມາທິມັນສາມາດເອົາໄປໃຊ້ໃນຊີວິດປະຈຳວັນໄດ້ ຖ້າເຮົາຝຶກ ຝຶກແລ້ວເຮົາເຂົ້າໃຈ ເຮົາເຂົ້າໃຈເລື່ອງຈິດ ແລ້ວເຮົາກໍສາມາດຄວບຄຸມຈິດໄດ້ ແລ້ວກໍເຮົາກໍສັ່ງຈິດໄດ້. ຄວາມລຳຄານ ຫງຸດຫງິດ ຄວາມໂກດ ຄວາມພະຍາບາດ ຄວາມຄັບແຄ້ນໃຈ ຄວາມບໍ່ພໍໃຈຕ່າງໆນານາ ມັນກໍຊິຫຼຸດລົງ ບໍ່ເຖິງຂັ້ນຫາຍໄປໄດ໋ ແຕ່ຫຼຸດລົງ. ແຕ່ວ່າເຮົາຫາເຫັນມັນເລື້ອຍໆ ເຫັນມັນເລື້ອຍໆ ແລ້ວມັນກໍເກີດບໍ່ດົນ ເຮົາພິຈາລະນາເຫັນແລ້ວກໍ ໂອ້ຍ ຢ່າມັນ ເພາະວ່າມັນບໍ່ເປັນປະໂຫຍດ ແລ້ວເຮົາກໍຊິຄ່ອຍປ່ອຍ ຄ່ອຍປ່ອຍ ຄ່ອຍປ່ອຍ ແລ້ວກໍເປັນຄົນໃຈເຢັນ ເປັນຄົນແບບມີອັດທະຍາໄສດີ ເປັນຄົນທີ່ເວົ້າກັບຄົນງ່າຍ ເປັນຄົນບໍ່ມັກໂກດ ເປັນຄົນທີ່ມີອັດທະຍາໄສດີ ເປັນຄົນມີແຕ່ຄົນຢາກມາເວົ້ານຳ ມີແຕ່ຄົນຢາກມາລະບາຍຄວາມທຸກນຳ. ແນວນັ້ນຝາກໄວ້ໃຫ້ຄິດເດີ.